ບໍ່ໄດ້ ຍາມບຸນນີ້ຕ້ອງມີເຂົ້າກ່ຳເນາະ. ສະໄໝແຕ່ກີ້ຂ້ອຍຍັງໄດ້ຕຳໄດ້ເຂົ້າເມົາ. ສະບາຍດີທຸກຄົນເນາະ, ມື້ນີ້ໂດໂດພາທຸກຄົນມາເລາະບຸນພະທາດອິງຮັງ ຢູ່ທີ່ສະຫວັນນະເຂດເນາະພີ່ນ້ອງ, ນະຄອນໄກສອນພົມວິຫານຂອງພວກເຮົານີ້ແຫຼະ. ປີນີ້ກໍຖືວ່າເປັນປີໜຶ່ງທີ່ວ່າຈັດສະເຫຼີມສະຫຼອງແບບຄຶກຄື້ນເນາະ. ດຽວໂດໂດຈະພາທຸກຄົນໄປເບິ່ງເນາະ ບັນຍາກາດຍາມບຸນ. ມື້ນີ້ເປັນມື້ທີ່ວັນທີ 11 ເນາະ, ມື້ແທ້ແມ່ນວັນທີ 13 ມື້ເປີດ, ແຕ່ວ່າມື້ນີ້ມັນຍັງບໍ່ທັນໄດ້ເປີດເນາະພີ່ນ້ອງ. ອີກສອງມື້ຈະເປັນມື້ເປີດໂຕແທ້ເນາະ, ແຕ່ວ່າຄົນກໍເລີ່ມມີແລ້ວເນາະ, ຄົນກໍເລີ່ມມາເລາະແລ້ວ. ດຽວໂດໂດຈະພາທຸກຄົນໄປເລາະເບິ່ງເນາະ ບັນຍາກາດບຸນເນາະ. ບັນດາຫ້າງຮ້ານຂາຍເຄື່ອງເນາະ, ບໍ່ວ່າຈະເປັນຮ້ານຂາຍອາຫານ ຂາຍເສື້ອຜ້າ ເພິ່ນກະໄດ້ລົງມາຕັ້ງກ່ອນ, ໜ້າຈະຕັ້ງກ່ອນໄດ້ອາທິດໜຶ່ງແລ້ວເນາະພີ່ນ້ອງ. ໂດໂດຖ່າຍປັດຈຸບັນນີ້ເວລາ 5 ໂມງ 10 ນາທີພີ່ນ້ອງ. ໄດ້ເນາະ ຊື້ສາມຕຸກໃນລາຄາຕຸກລະ 10,000 ເຮົາຈະມີກິດຈະກຳໃຫ້ ນັ້ນກໍຄືເປັນກິດຈະກຳຈົກສະຫຼາກເນາະ. ຂອບໃຈເຊັ່ນດຽວກັນ ບໍ່ຢາກຈົກສະຫຼາກບໍ່ເອື້ອຍເນາະ? ມາຈົກສະຫຼາກ ຕຳໃຫ້ແຮງແມ່ ຢຽບໃຫ້ແຮງ ເຮົານີ້ເອົາມາບັກເນາະ ສາມາດ ຢຽບໃຫ້ແຮງ. ອັນນີ້ແມ່ນການຕຳເຂົ້າ ຫຼາຍໆຄົນ ຕຳເຂົ້າສະໄໝກ່ອນ ສະໄໝບໍ່ມີໂຮງສີ ແມ່ນບໍ່ແມ່? ບໍ່ມີໂຮງສີເນາະ ສະໄໝກ່ອນເນາະ. ສະໄໝບໍ່ມີໂຮງສີແຫຼະ ສະໄໝບໍ່ມີໂຮງສີມັນໃຊ້ອັນນີ້ຕຳ. ບໍ່ຕຳກໍບໍ່ໄດ້ກິນ ບໍ່ຕຳກໍບໍ່ໄດ້ກິນແຫຼະ. ສະໄໝແຕ່ກ່ອນນີ້ແບບນີ້ເບິດເນາະ. ຕຳເຂົ້າເມົາແຫຼະ ຕຳເຂົ້າເມົາ. ສະໄໝແຕ່ກີ້ຂ້ອຍຍັງໄດ້ຕຳໄດ້ເຂົ້າເມົາ. ກິດຈະກຳເຮົາຈັດໄປເລື້ອຍໆເດີ. ກິດຈະກຳຂອງໝູ່ສະຕິງຂອງພວກເຮົາຈັດໄປເລື້ອຍໆ. ບັດນີ້ສອບໜຶ່ງນີ້ໃຊ້ເວລາດົນບໍ່ບັດນີ້? ໂອ້ຍ ດົນເຕີບແລ້ວ ກວ່າຊິໄດ້ສອບໜຶ່ງ ກວ່າຊິໄດ້ສອບໜຶ່ງເນາະ. ບໍ່ໄດ້ງ່າຍໆໄດ້ເຂົ້າເປືອກ. ເພາະສະນັ້ນແລ້ວ ຜູ້ໃດທີ່ວ່າຢາກຈະເຮັດກິດຈະກຳ ໂຕນີ້ຈະເປັນ ດ້ານໃນໄດ້. ສະໄໝກ່ອນຍັງບໍ່ມີໂຮງສີເນາະ ເພິ່ນກໍໃຊ້ຄົກໂຕນີ້ແຫຼະຕຳເຂົ້າເນາະ. ຍັງເຫຼືອສອງຈອກນີ້ ຕຳເຂົ້າເປືອກໃຫ້ມັນເປັນເຂົ້າສານເນາະ. ໂຕນີ້ ຫາກໍມາບໍ່ນໍ? ກິນຟຣີເດີ ເຄື່ອງດື່ມສະຕິງເດີ. ເມື່ອຍບໍ່? ເມື່ອຍບໍ່? ຄັນເມື່ອຍລະແວ່ກ່ອນເນາະ. ສະບາຍດີອ້າຍ ສະບາຍດີອ້າຍ. ເອົາຈັກຈອກບໍ່ອ້າຍເນາະ? ເຫຼືອສອງຈອກ ເພາະວ່າເຮົາຢາກໃຫ້ທຸກຄົນ ຕ່ຳກວ່າ 10 ປີ ເອື້ອຍບໍ່ໃຫ້ກິນ. ເພິ່ນກໍໃຊ້ເຟືອງມາແຕ່ງເປັນໂຕສັດເນາະ, ຖືວ່າເປັນອີກສີສັນໜຶ່ງຂອງງານ. ໄປ ໂດໂດຈະພາທຸກຄົນເຂົ້າໄປເບິ່ງທາງດ້ານໃນ ທາງດ້ານໃນພະທາດ. ງານຈະເລີ່ມວັນທີ 13 ເດີພີ່ນ້ອງເດີ. ໄປ ດຽວໂດຈະພາທຸກຄົນໄປເບິ່ງທາງດ້ານຫຼັງເນາະ. ທາງດ້ານຫຼັງນີ້ມັນກໍຈະເປັນຄ້າຍໆເຮືອນຊົງບູຮານ, ຫຼາຍໆຄົນເຂົາເຈົ້າມັກໄປຖ່າຍຮູບ. ດຽວໂດໂດຈະພາທຸກຄົນໄປເບິ່ງ ພະທາດອິງຮັງນີ້ ເພິ່ນຈະມີພະເນາະ ອ້ອມເລີຍເດ້ພີ່ນ້ອງເນາະ. ພະນີ້ ບໍ່ແນ່ໃຈວ່າຈັກອົງ ແຕ່ວ່າອ້ອມທຸກທິດເລີຍ, ຖືວ່າອ້ອມທົ່ວເລີຍເນາະ ທົ່ວພະທາດເລີຍ. ໄປເບິ່ງທາງດ້ານຫຼັງນຳກັນ. ສຳລັບຜູ້ຍິງເນາະ ທີ່ວ່າຈະເຂົ້າໄປກາບ ນະມັດສະການເນາະ ກາບ ໄປໄຕ້ທູບຢູ່ທີ່ພະທາດອີງຮັງນີ້ ກໍຕ້ອງໄດ້ປ່ຽນຊຸດເນາະພີ່ນ້ອງ. ສຳລັບຜູ້ໃດທີ່ວ່າໃສ່ເກີບ ໃສ່ອັນນ່າ ສົ້ງມາຫັ້ນນະ ກໍຕ້ອງໄດ້ປ່ຽນມາເປັນອັນນັ້ນນະ ໃສ່ສິ້ນເນາະ. ຢູ່ນີ້ເພິ່ນກໍມີບໍລິການສິ້ນເນາະ ໃຫ້ເຊົ່າສິ້ນ. ດຽວເຮົາຊິໄປເບິ່ງທາງດ້ານຫຼັງວ່າເພິ່ນໄດ້ປະດັບປະດາບໍ່ປີນີ້ ເພາະວ່າແຕ່ລະປີເພິ່ນຈະມີການຕົບແຕ່ງ ແຕ່ວ່າປີນີ້ໂດໂດບໍ່ແນ່ໃຈ. ປີນີ້ເພິ່ນບໍ່ໄດ້ຕົບແຕ່ງຊ້ຳ ພີ່ນ້ອງເອີຍ ປີນີ້. ແຕ່ລະປີຢູ່ນີ້ຈະເປັນບ່ອນທີ່ວ່າເພິ່ນເອ້ ເພິ່ນເຮັດເປັນບ່ອນອັນນັ້ນນະ ເຮືອນບູຮານຫັ້ນນະ. ແຕ່ວ່າກໍບໍ່ເປັນຫຍັງ ດຽວໂດໂດຈະພາທຸກຄົນໄປເບິ່ງຊົງເຮືອນເນາະ ຊົງເຮືອນສະໄໝກ່ອນ. ຊົງເຮືອນບູຮານ. ໂຕນີ້ກໍຈະເປັນເຮືອນບູຮານເນາະພີ່ນ້ອງເນາະ ນີ້. ໂອ້ ຂາດບໍ່ໄດ້ ຍາມບຸນນີ້ຕ້ອງມີເຂົ້າກ່ຳເນາະ. ຂາຍແນວໃດແອ ເຂົ້າກ່ຳນີ້? ເຂົ້າກ່ຳຫໍ່ 10,000 ຫໍ່ 10,000 ກີບ. ມີປີ້ງ ປີ້ງໄກ່ ປີ້ງໄກ່ ປີ້ງໄຂ່ ແລ້ວກໍມີເຂົ້າກ່ຳເນາະ. ງານບຸນບັ້ນທາດຂາດບໍ່ໄດ້ເດ້ເນາະ. ແມ່ນ ເຂົ້າກ່ຳເຂົ້າຫຼາມ ເຂົ້າກ່ຳເຂົ້າຫຼາມ. ຂາຍດີບໍ່ແມ່? ໂດຍ ພໍໄດ້ຂາຍຢູ່. ມີຮອດໂຕໄດໂນເສົາເນາະ. ສະບາຍດີ ສະບາຍດີ. ໂຮງໝໍນານາຊາດເດີ. ດຽວຮອດມື້ແທ້ ໂດໂດຈະພາໃຫ້ທຸກຄົນໄປເບິ່ງອີກບາດໜຶ່ງ.